ເຈື່ອຫຼາຍທີ່ສຸດ ທອບປິກແມ່ນເລື່ອງຫຍັງຮູ້ບໍ່? ຊີວິດ ດີເພຣສຊັນ ບໍ່ແມ່ນເລື່ອງຂອງຄອບຄົວ ເລື່ອງຂອງຊູ້ແຟນ. ອັນນີ້ກໍເປັນທອບປິກທີ່ເຈີຫຼາຍທີ່ສຸດ ແບບວ່າ ໂອ້ 14 15 ປີ ແບບວ່າຜິດກັນ ອົກຫັກ ແມ່ນ ເປັນທອບປິກທີ່ເຈີຫຼາຍທີ່ສຸດ ເສົ້າ ເອົາມີດມາກຣີດແຂນຕົວເອງກໍມີ ຢາກຕາຍແມ່ນບໍ່? ແຕ່ວ່າຮອຍກຣີດຫັ້ນ ກຣີດພໍແຕ່ຕິດໜັງຊື່ໆ ແຕ່ບໍ່ແມ່ນການກຣີດທີ່ແບບວ່າເລືອດອອກໄປໂຮງໝໍ ບໍ່ແມ່ນເນາະ ຄືການກຣີດເພື່ອຮຽກຮ້ອງຄວາມສົນໃຈ ແລ້ວກໍກຣີດໄປຊື່ໆ ແຕ່ວ່າປະໄວ້ດົນບໍ່ດີ ພວກນີ້ນະ ຄວາມໝາຍວ່າຊ່ວງແລກເຮົາອາດຈະເຮັດນ້ອຍໆ ຄ່ອຍໆ ແຕ່ວ່າບາດນີ້ຄັນບໍ່ໄດ້ດັ່ງໃຈເຮົາຊີ້ນະ ບາງເທື່ອກິນຢາ ກິນຢາກໍມີຫຼາຍເຄສນະ ວາລິອມເນາະ ໄປຊື້ມາເປັນແຜງກິນ ກິນເມັດດຽວ ທີ່ເຫຼືອຖິ້ມ ເຮັດຮຽກຮ້ອງຄວາມສົນໃຈນະ ແກະ ສ່ວນຫຼາຍເປັນໝໍຈະຮູ້ຈັກດີ ພວກຈັ່ງຊີ້ມາ ບາງເທື່ອກໍຫາຍໃຈຍາກ ຫາຍໃຈຟືດ ກໍຈະເປັນລັກສະນະຈັ່ງຊັ້ນ. ອັນນີ້ຈະເປັນກຸ່ມພວກທີ່ວ່າເປັນໂລກຊຶມເສົ້າ ພວກນີ້ເປັນຕາໜ້າສົງສານເຂົາເຈົ້າໃດ໋ ເຂົາເຈົ້າວົນລູບຢູ່ຈັ່ງຊີ້ນະ ອອກໄປບໍ່ໄດ້. ດັ່ງນັ້ນມັນຕ້ອງມີຄົນມາດຶງລາວເພື່ອອອກຈາກໂລກຊຶມເສົ້າເນາະ ເພາະໂລກນີ້ອັນຕະລາຍ ບໍ່ວ່າເດັກນ້ອຍ ບໍ່ວ່າຜູ້ໃຫຍ່ ບໍ່ວ່າໄວກາງຄົນ ເປັນໄດ້ໝົດເນາະ ຊຶມເສົ້າໄດ້ໝົດ. ບາງຄົນມີການສູນເສຍ ເຊັ່ນແລ້ວແຕ່ອຸບັດຕິເຫດບໍ ຫຼືມີການສູນເສຍຂອງຄົນທີ່ຮັກນະ ຈາກໄປ ອັນນີ້ກໍເປັນໂລກຊຶມເສົ້າໄດ້ໃນຕໍ່ໄປເນາະ. ຄືເຫັນບໍ່ຂ່າວທີ່ວ່າຢູ່ໄທຕອນນີ້ ຜູ້ຊາຍທີ່ວ່າຜົວລາວເປັນ MI ເປັນຫົວໃຈກ້າມເນື້ອຂາດເລືອດ ທີ່ໄປໂຮງໝໍ ແລ້ວບາດນີ້ໝໍວິນິດໄສຜິດວ່າ ເຈົ້າເປັນປະສາດເອງ ເຈົ້າຄິດເອງວ່າຜົວເຈົ້າຊິເປັນກ້າມເນື້ອຫົວໃຈຂາດເລືອດ ມາແລ້ວຜົວຕາຍ ລາວໄຫ້ຢູ່ນີ້ນະ ເບິ່ງສະຕໍຣີລາວມານີ້ປະມານເປັນ 10 ມື້ລະ ເວົ້າເອງຄົນດຽວ ກິນຄົນດຽວ ແລ້ວກະນັ່ງໄຫ້ຢູ່ໜ້າໂລງຊີ້ນະ. ພວກນີ້ແຫຼະທີ່ເປັນໂລກພາວະຊຶມເສົ້າ ອັນນີ້ອັນຕະລາຍເນາະ ຜູ້ໃຫຍ່ກໍອັນຕະລາຍ ເດັກນ້ອຍກໍອັນຕະລາຍ ບໍ່ແມ່ນແຕ່ເລື່ອງຂອງໄວລຸ້ນເນາະ. ເຮົາມາເບິ່ງກັນວ່າສັນຍານການເຕືອນແມ່ນມີຫຍັງແດ່ເນາະ. ພວກນີ້ສັນຍານສ່ວນຫຼາຍແມ່ນເດັກນ້ອຍຈະມີພາວະຫງຸດຫງິດ ໂມໂຫງ່າຍ ພວກນີ້ຈະມີອາລົມຂຶ້ນໆລົງໆ ຄືສະວິງໄປສະວິງມາເນາະ. ການຖາມກໍຕອບໂຕ້ແຮງ ອາລົມກໍຮຸນແຮງກວ່າປົກກະຕິ ແລ້ວເຮົາຮູ້ສຶກວ່າບາງຄົນນີ້ມີແປກໆ ແມ່ນນັ່ງຊຶມ ກ່ອນທຳອິດນີ້ບໍ່ຊຶມ ພວກນີ້ນະ ຮຸນແຮງມາກ່ອນ ຕໍ່ມາຫຼັງໆຄ່ອຍມາຊຶມແບບນີ້ນະ. ສ່ວນຫຼາຍນີ້ຈະມາດ້ວຍອາການພຶດຕິກຳແບບຄິດຫຼາຍ ຄິດໜັກ ຄິດປານຕົວເປັນນັກທຸລະກິດພັນລ້ານ ຂາດທຶນມາແລ້ວ 400-500 ລ້ານຊີ້ນະ. ອັນນີ້ຈະເປັນຈັ່ງຊີ້ເນາະ. ແລ້ວບາດນີ້ຕໍ່ມາແຍກໂຕ ບາດນີ້ແຍກໂຕໄປຢູ່ຄົນດຽວ ບໍ່ຄ່ອຍຫຼິ້ນນຳໝູ່ເດ້ພວກນີ້. ເກັບໂຕຢູ່ຫ້ອງ ບໍ່ອອກມາເວົ້າກັບຄອບຄົວ ເລີ່ມຫ່າງຈາກໝູ່ ບາດນີ້ແປກໆລະພວກນີ້ ບໍ່ຄ່ອຍຫຼິ້ນນຳຄົນອື່ນບາດນີ້. ເສຍຄວາມສົນໃຈບາດນີ້ນະເນາະ ບໍ່ຢາກເຮັດກິດຈະກຳແລ້ວບາດນີ້ ແມ່ຊວນໄປຫຼິ້ນນັ້ນກໍບໍ່ຢາກໄປ ຢາກຢູ່ເຮືອນ ພໍ່ພາໄປນີ້ກໍບໍ່ຢາກໄປ. ມັນເປັນລັກສະນະແບບວ່າຢາກຢູ່ກັບຕົວເອງຫຼາຍໂພດ ອັນນີ້ອັນຕະລາຍເນາະ. ຜົນການຮຽນກໍຕົກ ຂາດສະມາທິ ເຮັດວຽກບ້ານຫຍັງບໍ່ໄດ້ ບໍ່ເຂົ້າໃຈ ຂາດຮຽນ ບໍ່ຢາກໄປ ຊີວິດຊີວາເລີ່ມດຣອບລົງ ບໍ່ມີຊີວິດຊີວາ ພວກນີ້ນະ ອັນນີ້ອັນຕະລາຍເນາະ. ເລື່ອງຂອງຮ່າງກາຍເດ້ ມີອາການເຈັບປ່ວຍທີ່ແບບວ່າຊອກສາເຫດບໍ່ໄດ້ ຄືມື້ນີ້ເມື່ອຍນະທ່ານໝໍ ເມື່ອຍ ໄປໂຮງໝໍກໍເມື່ອຍ ໃສ່ນ້ຳຮູ້ສຶກດີຂຶ້ນ ຫົດນ້ຳຊ້ຳວ່າເມື່ອຍອີກແລ້ວເດ້ ບໍ່ທັນໄດ້ຍ່າງກ້າວໂຮງໝໍ. ເປັນພຶດຕິກຳທີ່ແບບວ່າເຈັບຫົວເຈັບທ້ອງນີ້ແຫຼະ ແໜ້ນໜ້າເອິກ ເປັນຈັ່ງຊີ້ຢູ່ເລື້ອຍໆ ພໍ່ແມ່ນີ້ແຫຼະບາດນີ້ກັງວົນແຫຼະ ໂອ້ຍ ລູກຄືວ່າເປັນໜັກແທ້. ອັນນີ້ເປັນບັນຫາທີ່ວ່າມັນກ່ຽວພັນກັບໂລກຊຶມເສົ້າເນາະ. ແລ້ວກະການນອນທີ່ເພິ່ນຖາມເມື່ອກີ້ນີ້ ໝໍເພິ່ນວ່ານອນບໍ່ຫຼັບບໍ່ ໝໍກໍເລີຍກັງວົນວ່າໜ້າຈະມີແອງໄຊຕີບໍ່ ຫຼືວ່າວິຕົກກັງວົນ ຫຼືວ່າໂລກຊຶມເສົ້າບໍ່ ແຕ່ວ່າຕ້ອງໄດ້ສະກຣີນນິງເດັກນ້ອຍ ຄວາມໝາຍວ່າມັນຕ້ອງໄດ້ປະເມີນເຂົາເຈົ້າວ່າເຂົາເຈົ້າມີພາວະໂລກຊຶມເສົ້າບໍ່. ມັນຈະມີສະກຣິບຄຳຖາມຫຍັງຕ່າງໆ ແລ້ວກະເຮົາຕ້ອງໄດ້ຖາມກັບເຂົາເຈົ້າ ລົມກັບເຂົາເຈົ້າໂດຍກົງ ເພາະວ່າມັນຕ້ອງໄດ້ປະເມີນຈັ່ງຮູ້ວ່າເຂົາເຈົ້າມີພາວະນີ້ແທ້ບໍ່. ບໍ່ແມ່ນເຫັນເຂົານັ່ງຊຶມຢູ່ ໂອ້ຍ ນີ້ລະເປັນໂລກຊຶມເສົ້າ ຊິບໍ່ແມ່ນເດ້. ມ່ວນເມືອແລ້ວ ທ່ານໝໍເພິ່ນສອນວ່າ ອຸ້ຍ ມັນອັນມັກຮ້າຍນະ ຮ້າຍນັ້ນຮ້າຍນີ້ ເປັນໂລກຊຶມເສົ້າເດີມຶງເດີ ຄືເປັນໄດ້ ອັນນີ້ບໍ່ແມ່ນ ເຂົາເປັນໄວລຸ້ນຂອງເຂົາ ເຂົາອາລົມຮ້າຍປົກກະຕິຂອງເຂົາ. ບໍ່ແມ່ນຈັ່ງຊັ້ນໃດ ເພາະວ່າອາການນີ້ບໍ່ແມ່ນຕ້ອງຄົບເບິດເນາະ ມັນມີຫຼາຍໆຢ່າງ. ອັນນີ້ແມ່ນເຮົາຍົກຕົວຢ່າງໃຫ້ຟັງຊື່ໆເນາະ ບໍ່ແມ່ນວ່ານອນບໍ່ຫຼັບ ບໍ່ເປັນໂລກຊຶມເສົ້າແຫຼະ ນອນບໍ່ຫຼັບ ແລະກາງເວັນນອນເບິດມື້ ງນີ້ ແລ້ວບາດນີ້ຊິໄປນອນຈັກໂມງ ຕື່ນສວຍ ປົກກະຕິເຮົາຕື່ນ 6 7 ໂມງເຊົ້າ ລຸກໂຕ 12 ໂມງ ໂມງໜຶ່ງ ລຸກມາຊະມານອນອີກ ຕອນແລງມັນກໍບໍ່ນອນແລ້ວ ເປັນນົກເຂົາຢູ່ ອັນນີ້ມັນຕ້ອງໄດ້ເບິ່ງຫຼາຍຢ່າງ ບໍ່ແມ່ນວ່າເບິ່ງດ້ານດຽວເນາະ. ດ້ານຄວາມຄິດ ພວກນີ້ກໍຈະເບິ່ງຕົວເອງໃນແງ່ລົບໄດ໋. ເວລາລົມກັບເຂົາເຈົ້ານີ້ນະ ຮູ້ສຶກເຂົາເຈົ້າບໍ່ມີຄ່າ ເວລາໄປລົມກັນ ຮູ້ສຶກວ່າ ໂອ້ ອັນໃດກໍຜິດໄປໝົດ ອັນໃດກໍບໍ່ຖືກ ແມ່ບໍ່ຮັກ ພໍ່ບໍ່ຮັກ ຢາກໄດ້ໄອໂຟນ ແມ່ກໍບໍ່ຊື້ໃຫ້ ມັນເປັນແບບຄ້າຍໆວ່າບໍ່ມີຈິດໃຈຫັ້ນນະ ຊິໄປຂາຍໄຂ່ຫຼັງດີບໍ່ວະ ຊີ້ນະ ເພື່ອເອົາໄອໂຟນບໍ່ ຊີ້ນະ. ມັນມີຫຼາຍຢ່າງ ເດັກນ້ອຍໄວລຸ້ນດຽວນີ້ນະ ນຳທັນຂ່າວທຸກຢ່າງ ຕົກໃຈແຮງ ແບບວ່າບາງເລື່ອງນະ ທີ່ວ່າທອບປິກດັງໆຕອນນີ້ນະ ມື້ນັ້ນປະເມີນພັດທະນາການຢູ່ຄືກັນ ອັນ ທ່ານໝໍເພິ່ນເວົ້າຢອກເດ້ ຂາຍໄຂ່ຫຼັງໄດ້ບໍ່ ຢາກໄດ້ໄອໂຟນ ໂອ້ຍ ນ້ອງກໍຮູ້ທັນໝົດທຸກຢ່າງ ເດັກນ້ອຍ 8 9 ປີ ຮູ້ຮອດວ່າ ໝໍກໍງົງ ປະເມີນພັດທະນາການເລື່ອງສະຕິປັນຍາ ເລື່ອງສະມາທິສັ້ນນີ້ແຫຼະ ເພາະລາວຮຽນໜັງສືບໍ່ຄ່ອຍໄດ້ ອັນອື່ນມັນເກັ່ງໝົດ 8 ປີ ບໍ່ຮຽນໜັງສື ບໍ່ຢູ່ບ່ອນເກົ່າ ເລາະຫຼິ້ນ ເອົ້າ ເວົ້າໄປໝົດທຸກຢ່າງ ເກັ່ງໝົດ ບາງຄົນ ເດັກນ້ອຍດຽວນີ້ເປັນຈັ່ງຊັ້ນເນາະ. ດັ່ງນັ້ນ ໂຊຊຽວມີເດຍມັນສຳຄັນ ດັ່ງນັ້ນ ເວລາລົມກັບເຂົາເຈົ້າ ເຮົາຕ້ອງເປັນໃນທາງທີ່ເຂົາເຈົ້າເປັນ ໝາຍເຖິງເປັນເຂົາເຈົ້າເອງ ເຂົາເຈົ້າຈັ່ງຍອມເປີດໃຈລົມກັບເຮົາເນາະ. ດັ່ງນັ້ນ ເດັກນ້ອຍພວກນີ້ຮູ້ສຶກວ່າເຮັດຫຍັງກໍບໍ່ດີ ບໍ່ມີຄ່າເນາະ ຮູ້ສຶກຜິດເກີນເຫດ ໂທດຕົວເອງ ເລື່ອງເລັກໆນ້ອຍໆກໍວ່າຕົວເອງນີ້ຜິດໝົດ ຂາດສະມາທິ ແລ້ວກະສັນຍານອັນຕະລາຍຮຸນແຮງທີ່ໝໍເວົ້າແມ່ນການກີດມືກີດແຂນທຳຮ້າຍຕົວເອງ. ອັນນີ້ເປັນບັນຫາຫຼັກເນາະ ເຮົາຕ້ອງໄດ້ເບິ່ງໃນລູກເຮົາ ບາງຄົນນຸ່ງແຕ່ເສື້ອແຂນຍາວຊີ້ ເສື້ອກີດຕົວເອງກໍມີ ນອນຄົນດຽວ ມີພາວະຄວາມຄຽດ ມັນເປັນການລະບາຍຄວາມຄຽດຂອງເຂົາເຈົ້າ. ດັ່ງນັ້ນ ພວກນີ້ອັນຕະລາຍ ມີແຕ່ວ່າເຮົາຕ້ອງສັງເກດເບິ່ງລູກເຮົາເນາະ ວ່າມີຮອຍບາດແຜອີ່ຫຍັງບໍ່ ແລ້ວກະເລີ່ມເວົ້າກ່ຽວກັບຄວາມຕາຍແຫຼະ ເປັນໜັກຂຶ້ນລົງໄປ ແລ້ວກະມັນຈະເຮັດໃຫ້ການເກີດການສູນເສຍສັ່ງລາກັນຊີ້ນະ ຂຽນໃນເມສເຊັດ ຂຽນໃນເຈ້ຍ ຂຽນໃນຫຍັງຊີ້ນະ ສົ່ງລົງໄປໃນເລື່ອງຂອງແພລດຟອມຕ່າງໆ ທີ່ໝໍເວົ້າໃນໂຊຊຽວມີເດຍ. ດັ່ງນັ້ນນີ້ເຮົານີ້ ບາງຄົນນີ້ແມ່ກັບລູກເປັນໝູ່ກັນໃນເຟສບຸກແມ່ນບໍ່? ກໍມີ ບາງຄົນຕິດຕາມຕິກຕັອກລູກຊີ້ນະ ລູກເຮັດຫຍັງແດ່ ເຮົາຕ້ອງໄດ້ຕິດຕາມໄດ໋. ແຕ່ບາງຄົນນີ້ແອດວານໄປກວ່ານັ້ນ ພໍ່ແມ່ສ້າງຕິກຕັອກອີກຂອງຜູ້ໜຶ່ງໄວ້ໂຟໂລລູກ ສ້າງເຟສບຸກອີກຕົວໜຶ່ງໄວ້ເປັນໝູ່ລູກ. ອັນນີ້ກໍໄດ້ ເພື່ອໃຫ້ລູກໝັ້ນໃຈວ່າເຮົາຍັງສ່ອງເບິ່ງລູກ ແຕ່ບໍ່ແມ່ນວ່າຕ້ອງວ່າຮັບແມ່ແຫຼະ ຮັບ ຍາມໃດກໍ ໂອ້ຍ ຢາກເບິ່ງລູກແຮງວ່າລູກເອົາຫຍັງລົງແດ່ແຕ່ລະມື້ຊີ້ ບໍ່ໄດ້ ບໍ່ຕ້ອງໄປບັງຄັບເຂົາເຈົ້າແບບນັ້ນ ເຂົາເຈົ້າມີສິດບໍ່ຮັບກໍຢ່າ ຂໍຂ້ອຍບໍ່ໃຫ້ແມ່ເຫັນ. ຄືບາງຄົນໂພສເຟສບຸກນະ ເລືອກສື່ບໍ່ໃຫ້ແມ່ເຫັນກັບພໍ່ ບໍ່ເຫັນ ມັນເປັນຈັ່ງຊັ້ນ. ດັ່ງນັ້ນເຮົາເຮັດແນວໃດ? ເຮົາສະຫຼາດໄປກວ່ານັ້ນ ເຮົາເຂົ້າໄປຫາໝູ່ມັນເນາະ ເຮົາໄປຫາໝູ່ຂອງລູກນີ້ແຫຼະ ໃນການທີ່ເຮົາຕ້ອງໄດ້ໄປໂຟໂລ. ດັ່ງນັ້ນໄວລຸ້ນນະ ເຮົາຕ້ອງໄດ້ແອບເບິ່ງແດ່ ແຕ່ວ່າບໍ່ແມ່ນແອບແບບວ່າຜິດວິທີ ແບບວ່າຄ້າຍໆວ່າໄປລັກເບິ່ງຈັ່ງຊັ້ນເນາະ. ເຮົາຈະເຂົ້າຫາທາງໝູ່ ທາງຄົນອື່ນນຳ ທີ່ວ່າຕ້ອງໄດ້ແອບສ່ອງເບິ່ງນະ ເພາະວ່າບາງເທື່ອເຂົາເຈົ້າບໍ່ໄດ້ຮູ້ຈັດການບັນຫາ ບໍ່ໄດ້ຮູ້ຈັດການຕົວເອງໄດ້ຊັດເຈນ. ດັ່ງນັ້ນຫາທາງອອກບໍ່ໄດ້ ເຂົາເຈົ້າອາດຈະມີບັນຫາເລື່ອງຂອງສຸຂະພາບຈິດ ເລື່ອງດີເພຣສຊັນໄດ້ເນາະ ການຕ້ານລະບາຍເນາະ. ສ່ວນອື່ນໆເນາະ ກໍຈະມີແລ້ວແຕ່ອາການສັນຍານອັນຕະລາຍຕ່າງໆທີ່ເວົ້າກັນນີ້ ການຈັດການຕ່າງໆ ສາເຫດເນາະ. ໂລກດີເພຣສຊັນນີ້ມັນເວົ້າເລື່ອງຂອງສະໝອງ ທີ່ໝໍເວົ້າວ່າເຄມີໃນສະໝອງບໍ່ພໍກັນ ເຮັດໃຫ້ຮ່າງກາຍມັນກະສັບກະສ່າຍ ເລື່ອງຂອງຮໍໂມນກໍຄືກັນ. ອັນນີ້ມັນກໍເລີຍເຮັດໃຫ້ພຶດຕິກຳຂອງສານສື່ກາງປະສາດນີ້ ຄວບຄຸມບໍ່ໄດ້. ສານແຫ່ງຄວາມສຸກ, ສານແຫ່ງຄວາມເສົ້າ, ສານແຫ່ງຄວາມຕື່ນເຕັ້ນ, ສານແຫ່ງຄວາມອາລົມຕ່າງໆນະ ມັນຫຼັ່ງບໍ່ທໍ່ກັນ. ພວກນີ້ເຮັດໃດມັນຊິຫຼັ່ງທໍ່ກັນ? ໜຶ່ງ ຄືເດັກນ້ອຍທີ່ວ່າມີພາວະການລ້ຽງດູທີ່ໄດ້ຮັບຄວາມຮັກ, ໄດ້ຮັບຄວາມສຸກ, ໄດ້ຮັບການກະຕຸ້ນຈາກສະພາບແວດລ້ອມ, ສານພວກນີ້ຈະຫຼັ່ງໄດ້ດີ. ແຕ່ເດັກນ້ອຍພວກໃດທີ່ແບບວ່າ ສົມມຸດພໍ່ແມ່ມີການປະຮ້າງກັນ, ລູກຄົນນັ້ນຖືກເອົາໄປລ້ຽງນຳແມ່ຕູ້, ລູກຄົນນັ້ນຖືກເອົາໄປລ້ຽງນຳພໍ່ຕູ້ ຫຼືເອົາໄປລ້ຽງນຳປູ່ນຳຍ່າ, ເຮັດໃຫ້ເຂົາເຈົ້າຮູ້ສຶກບໍ່ມີຄ່າ. ເດັກນ້ອຍກຸ່ມນີ້ມັກມີພາວະໂລກຊຶມເສົ້າ. ສົມມຸດວ່າປະຮ້າງກັນແລ້ວ, ພໍ່ແມ່ບອດຈັກຄົນ, ອັນນີ້ເປັນບັນຫາ. ດັ່ງນັ້ນ ຄັນຊິປະຮ້າງກັນຫັ້ນນະ ຂໍໃຫ້ປະຮ້າງຕອນອາຍຸລູກຍັງນ້ອຍ, ບໍ່ຄວນປະຮ້າງຕອນອາຍຸລູກໃຫຍ່. ເພາະວ່າຄັນລູກໃຫຍ່ແລ້ວໄປປະຮ້າງກັນຫັ້ນນະ ເຮັດໃຫ້ລູກຂາດຄວາມ ນອາຍຸທີ່ວ່າຄວນປະຮ້າງແລ້ວບໍ່ໃຫ້ລູກມີບັນຫາເດີ້ ບໍ່ກາຍ 5 ປີເນາະ. ດັ່ງນັ້ນເຮົາມາລົມກັນໃໝ່ວ່າເຈົ້າຊິປະຂ້ອຍຫຼືປະຂ້ອຍ 5 ປີ ຢ້ານລູກມີບັນຫາເດີ້ທຸກຄົນ. ແລ້ວເຮົາຈະຕ້ອງໄດ້ວາງແຜນວ່າຊິເອົາລູກໄປຢູ່ນຳໃຜໃຫ້ຊັດເຈນເນາະ. ບໍ່ແມ່ນວ່າປະກັນແຕ່ອາລົມຊື່ໆບໍ່ໄດ້ເນາະ. ເພາະວ່າໃນບົດວິໄຈນະ ທີ່ວ່າເດັກນ້ອຍທີ່ເປັນ depression ນະ ເຈີນຳເດັກນ້ອຍທີ່ມີສະພາວະ ສະພາບແວດລ້ອມຄອບຄົວນີ້ນະ ບໍ່ສົມບູນແບບ ຖືກລ້ຽງດູມາຈາກພໍ່ຕູ້ແມ່ຕູ້ ລ້ຽງດູມາຈາກແບບວ່າສອງບ້ານເນາະ ບ້ານນີ້ເອົາໄປລ້ຽງຈັນສຸກ ບ້ານນີ້ເອົາໄປເສົາທິດ ລ້ຽງບໍ່ຄືກັນ. ໄປບ້ານຕູ້ນີ້ຊ້ຳຕາມໃຈ ໄປບ້ານຕູ້ນີ້ຊ້ຳວ່າ ໂອ້ຍ ອີ່ຫຍັງກໍບໍ່ໄດ້ຊີ້ນະ ແລ້ວພໍ່ແມ່ກໍບໍ່ເຄີຍໂທຫາ ບໍ່ເຄີຍຫຍັງເລີຍ. ອັນນີ້ກໍເຈີຫຼາຍ ນອກຈາກເລື່ອງຂອງຮັກທີ່ໝໍເວົ້າໄປໃນ depression ສອງເປັນເລື່ອງຂອງການສະພາບແວດລ້ອມຄອບຄົວ ອັນນີ້ກໍເປັນບັນຫາຄືກັນນະ. ແລ້ວກໍສ່ວນອື່ນໆ ເຫັນບໍ່ ການສຳພັນດ້ານການທາງດ້ານສັງຄົມ ຄອບຄົວທີ່ໝໍເວົ້າ ແລະ ອີກສ່ວນໜຶ່ງແມ່ນ genetic genetic ແມ່ນພັນທຸກຳ. ຖ້າພໍ່ແມ່ມີພາວະໂລກຊຶມເສົ້າ ແລະ ລູກມີພາວະຊຶມເສົ້ານຳເນາະ ດັ່ງນັ້ນອັນນີ້ກໍອັນຕະລາຍຄືກັນ. ບໍ່ແມ່ນວ່າມັນຕິດກັນ ຄືແບບວ່າ ເຈົ້າເປັນໂລກຊຶມເສົ້າ ເຂົາບໍ່ນັ່ງນຳເຈົ້າດອກ ຊີ້ນະ ຊິຕິດກັນ ບໍ່ແມ່ນເນາະ. ຄວາມໝາຍພັນທຸກຳທີ່ເວົ້າກັນນີ້ ໝາຍເຖິງວ່າມີພາວະຕອນ ສົມມຸດ ເອົາງ່າຍໆເດີ້ ສົມມຸດຕອນຖືພາ ແມ່ມີພາວະໂລກຊຶມເສົ້າຕອນຖືພາ ຄຸນສາມີ ຫຼືວ່າຜົວກໍເປັນດີ້ນແຫຼະ ກາງຄ່ຳກາງຄືນ ເດິກດື່ນທ່ຽງຄືນກໍບໍ່ມາ ເມຍກໍໂທນຳຢູ່. ພວກນີ້ແຫຼະ ກຸ່ມພວກນີ້ນີ້ນະ ຈະມີພາວະໂລກຊຶມເສົ້າໃນລູກ ໃນເດັກນ້ອຍໄດ້. ອັນນີ້ບົດວິໄຈທີ່ຊັດເຈນທີ່ຕີພິມອອກມາ ບໍ່ວ່າຈະຂອງຕ່າງປະເທດ ຂອງໄທ ແຕ່ຂອງລາວຍັງບໍ່ມີ ເພາະວ່າເຮົາຍັງວິໄຈບໍ່ໄດ້ຫຼາຍ ເພາະວ່າເຄສນ້ອຍເນາະ. ດັ່ງນັ້ນ ຜູ້ເປັນພໍ່ ຜູ້ເປັນຄອບຄົວ ຫົວໜ້າຄອບຄົວນີ້ນະ ກໍຕ້ອງກັບມາເບິ່ງເຂົາເຈົ້າຄືນໃໝ່ ໃນແມ່ຍິງຖືພາ ບໍ່ແມ່ນເຂົາເຈົ້າເຊັນຊິທີບອີ່ຫຼີໃດ໋ ບາງຄົນເກີດລູກແລ້ວມາຍັງເປັນ postpartum blues ໂລກຊຶມເສົ້າຫຼັງຄອດ ລູກບໍ່ກິນນົມ ລູກຕົວເຫຼືອງ ລູກສາຍແສງ ມີພາວະຄຽດ ລູກກໍຄຽດໄປນຳ ໃຫ້ນົມລູກ ທັງໄຫ້ກໍມີ. ອັນນີ້ແຫຼະພາວະໂລກຊຶມເສົ້າທີ່ເກີດຈາກມີພັນທຸກຳນຳ ເປັນ genetic ນຳນະ. ດັ່ງນັ້ນເຮົາຕ້ອງໄດ້ເບິ່ງທຸກຢ່າງເນາະ. ບັດນີ້ແນວທາງການຊ່ວຍເຫຼືອເນາະ ມັນກໍຈະມີຫຼາຍແບບ ຫຼັກໆເປັນ safe zone safe zone ທີ່ໝໍໝາຍເຖິງກໍຕັ້ງແຕ່ແລກວ່າ ເຮົາຕ້ອງເປັນທາງດຽວກັນກັບລູກ ໃຫ້ລູກຍອມຮັບເຮົານີ້ເປັນໝູ່ ບໍ່ແມ່ນການບັງຄັບໃຫ້ລູກເປັນໝູ່ກັບເຮົາ ແຕ່ວ່າໃຫ້ຍອມຮັບຕົວຈິງຂອງເຮົາ ແລະ ເຮົານີ້ເປັນ safe zone ທີ່ດີ ໂດຍການຮັບຟັງ. ສິ່ງທີ່ດີທີ່ສຸດຢາກໃຫ້ລູກຟັງ ເຮົາຕ້ອງຟັງລູກ ບໍ່ແມ່ນຊິວ່າຈົ່ມໃຫ້ລູກຕະຫຼອດເນາະ. ສິ່ງທີ່ຄວນເວົ້າເນາະ ພໍ່ແມ່ເຫັນລູກວ່າເບິ່ງຄືບໍ່ສະບາຍຊີ້ນະ ມີຫຍັງເລົ່າໃຫ້ຟັງແດ່ເດີ ພໍ່ແມ່ຢູ່ຄຽງຂ້າງລູກເດີ ອີ່ຫຍັງຕ່າງໆ ເຮົາບໍ່ໄດ້ເວົ້າ ບໍ່ຕ້ອງໄປຈີ້ລາວໃດ ເຮົາເວົ້າຈັ່ງຊີ້ໄປແລ້ວ ເຮົາຄ່ອຍໆຊາບຊຶມເທື່ອລະໜ້ອຍ ເວົ້າໃຫ້ໄດ້ຟັງໄດ້ໂລດ ບໍ່ເປັນຫຍັງຊີ້ນະ. ແຕ່ວ່າສິ່ງທີ່ບໍ່ຄວນເວົ້າ ໂອ້ຍ ຈະແມ່ນເຈົ້າອ່ອນແອເນາະ ເຮົາເອີຍ ມັນຈະແມ່ນເຈົ້າເຊັນຊິທີບເນາະລູກເອີຍ ເທົ່ານີ້ໜຶ່ງ ເຂົາເວົ້າເທົ່ານີ້ກໍໄຫ້ ຢ່າໄປຕອກຢ້ຳລູກເນາະ. ຫຼືວ່າຄົນອື່ນເຂົາເຈົ້າລຳບາກກວ່າລູກນະ ຕັ້ງຫຼາຍເທົ່າ ອັນນີ້ຕື່ນມາລູກບໍ່ໄດ້ໄປໄຖໄຮ່ໄຖນານະ ແຕ່ງກະເປົາໄປໂຮງຮຽນຊື່ໆນະ ກໍຍັງຍາກວ່າ ຕອກຢ້ຳລະເດ້. ອັນນີ້ບໍ່ໃຫ້ເວົ້າ. ອັນລູກເຂົານະ ລູກໜຶ້ງເຂົ້າກໍ່ໄຟແຕ່ເຊົ້າພຸ້ນ ໂຕວ່າຊັ້ນເດ ບໍ່ໄດ້ທຸກໄດ້ຍາກຄືເຂົາ ຄືມາຍາກແຕ່ຮຽນໜັງສື. ອັນນີ້ແມ່ນຄຳທີ່ເຮົາຕິດມາແຕ່ໃດ. ເຮົາຈະປ່ຽນໃນມື້ນີ້ມື້ດຽວກ່ອນໃຫ້ລູກແປກໃຈ ແລ້ວມື້ຕໍ່ໄປເຮົາຈະເປັນນາງວັນໃຫ້. ແລ້ວກໍເລື່ອງຂອງອັນອື່ນໆເນາະ ເລື່ອງຂອງຄວາມມີການຮຽນການຫຍັງຊີ້ນະ ອັນນີ້ກໍເປັນຍົກຕົວຢ່າງຊື່ໆ ໃນການທີ່ເຮົາຕ້ອງສື່ສານກັບລູກເນາະ. ດັ່ງນັ້ນ ອັນຫຼັກໆກະ ພໍ່ແມ່ ຄູອາຈານຕ້ອງໄປໃນທາງດຽວກັນ ເພາະວ່າການປະສານງານກັບຄູນີ້ ອັນນີ້ເປັນສິ່ງທີ່ຈຳເປັນເນາະ ເພາະວ່າຖ້າເຮົາພົບເຫັນເດັກນ້ອຍທີ່ມີພາວະເຂົ້າຂ່າຍຊຶມເສົ້າ ເຮົາຕ້ອງແຈ້ງຄູນຳ ເພາະວ່າຢູ່ເຮືອນລູກເຮົາເປັນແນວນີ້ຫັ້ນນະ ຢູ່ໂຮງຮຽນເປັນບໍ່ຊີ້ນະ ໃຫ້ຄູຕິດຕາມນຳ. ຖ້າວ່າເປັນເກີນ 2 ອາທິດຂຶ້ນໄປ ເຮົາຕ້ອງຄ້ຽວແກ້ ບໍ່ແມ່ນວ່າປະໄວ້ໃດ ເພາະໝາຍວ່າເຫັນລູກ ໂອ້ ຊຶມຢູ່ຫ້ອງ 2 ອາທິດ ກໍປ່ອຍມັນຢູ່ຫັ້ນ ຢ່ານັ້ນແຫຼະ ດັດນິໄສມັນ ບໍ່ແມ່ນໃດ. ເຮົາຕ້ອງຮູ້ວ່າລູກເຮົາເປັນໂລກຊຶມເສົ້າບໍ່ ຕ້ອງໄປພົບຈິດຕະແພດເດັກກ່ອນ ແລ້ວກໍໄປເບິ່ງວ່າເປັນຫຼືບໍ່ເປັນ. ຄັນບໍ່ເປັນ ບໍ່ມີບັນຫາ ປ່ອຍໄດ້ຕໍ່ ເພາະວ່ານັ້ນຈະເປັນສະພາວະໄວລຸ້ນປົກກະຕິ. ແຕ່ຖ້າເປັນໂລກຊຶມເສົ້າ ເຮົາຕ້ອງຄ້ຽວແກ້ ເພື່ອບໍ່ໄດ້ໃຫ້ໄດ້ຮັບຢາກ່ຽວກັບສະມາທິສັ້ນ ໂທດນະ ກ່ຽວກັບເລື່ອງຂອງໂລກກ່ຽວກັບຊຶມເສົ້າ. ເພາະ າະວ່າການກິນຢາພວກນີ້ໄດ້ກິນດົນໄດ໋ ບາງຄົນ 3 ເດືອນ 6 ເດືອນ ກິນກະນອນຢູ່ ໄປດົນເອົາໄດ໋ ເດັກນ້ອຍກຸ່ມທີ່ວ່າໄດ້ຮັບຢານີ້ນະ. ແຕ່ຄັນບໍ່ປົວເລີຍກໍບໍ່ໄດ້ ແລ້ວມີໂອກາດທີ່ຈະກັບມາເປັນຄືນ ຖ້າວ່າສະພາວະນັ້ນກັບມາມີອັນເກົ່າ ກະທົບຈິດໃຈ. ດັ່ງນັ້ນ ພວກນີ້ເຊັນຊິທີບງ່າຍ ຄວບຄຸມຍາກ ແລ້ວກະປິ່ນປົວຍາກ ໄລຍະຍາວອີກ. ບາງຄົນກິນຢາເປັນປີ ຈົນຈ່ອຍ ຈົນສອງ ຈົນຟູກະມີ ຫຼືບາງຄົນກິນຢາໄປ ກັບມາເປັນຄືນຫຼັງຈາກເຊົາຢາກະມີ. ດັ່ງນັ້ນ ເຮົາປ້ອງກັນໄວ້ດີກ່ອນ ແລ້ວກະໃຫ້ຄວາມຮູ້ ໃຫ້ ເຂົາເອີ້ນວ່າຈັ່ງໃດ ໃຫ້ເປັນທາງດຽວກັນກັບລູກດີທີ່ສຸດ ແຕ່ຢ່າສູ່ເປັນໜ້າມ້າໃນການຈັດການລູກຫຼານເນາະ. ດັ່ງນັ້ນກະອາດຈະໝົດການບັນຍາຍໃນເລື່ອງຂອງກ່ຽວກັບເດັກນ້ອຍທີ່ ເຂົາເອີ້ນວ່າການລ້ຽງດູໃນໄວເດັກທີ່ວ່າເປັນໄວລຸ້ນ ຫຼືໄວມັດທະຍົມ ທີ່ວ່າເຮົາຕ້ອງເຂົ້າໃຈເຂົາເຈົ້າ ຕ້ອງຮູ້ວ່າລູກເຮົານີ້ບຸກຄະລິກເປັນແນວໃດ ນິໄສເປັນແນວໃດ. ການປ່ຽນແປງຕ່າງໆ ເຮົາຊິມາປ່ຽນແປງຕອນໄວລຸ້ນບໍ່ໄດ້ ເຮົາຕ້ອງລ້ຽງຫຼໍ່ຫຼອມມາຕັ້ງແຕ່ຕອນຍັງນ້ອຍ. 3 ປີແລກເປັນໄວຄອງຂອງເດັກນ້ອຍ, 3 ຫາ 6 ປີເປັນໄວທີ່ວ່າຮຽນຮູ້, 6 ຫາ 10 ຫຼື 12 ປີເປັນໄວທີ່ວ່າຕ້ອງໄດ້ກະຕຸ້ນພັດທະນາການໃນການຮຽນຫຼາຍໆ. ສ່ວນຫຼັງຈາກນັ້ນ ເຈົ້າຊິມາກອດ ມາຈູບ ມາຫອມລູກ ມາຮັກ ມາແພງລູກຄືເກົ່າ ບໍ່ມີໂອກາດແລ້ວ. ດັ່ງນັ້ນ ຄັນເຮົາຍັງມີລູກນ້ອຍຢູ່ ຈະກອດຈະຫອມເຂົານີ້ ພໍໃຫຍ່ຈັກໜ້ອຍນີ້ ບໍ່ໄດ້ຫອມແລ້ວ.